ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບຕອນເຊົ້າມື້ນີ້ເຮົາກະໄປໃສ່ກັບດັກ ໄປສາມຄົນ ຈະມີລຸງ ແລະກະອ້າຍຂອງເຮົາ. ຈັ່ງໃດກະທຸກຄົນຕິດຕາມເບິ່ງຮັບຊົມ ໃສ່ກັບດັກໝູປ່ານີ້ແຫຼະ. ສ່ວນຢູ່ລຸ່ມກໍຈະເປັນອ້າຍເຮັດກັບດັກ ອັນນີ້ແຫຼະ. ອັນນີ້ກໍຄືກັບດັກເກົ່າ ເຮົາສ້ອມໃໝ່ ຫຼືວ່າຕັດຄັນຂອງມັນໃໝ່ໆ ແລ້ວເຮົາມາໃສ່ບ່ອນນີ້ແຫຼະ. ນີ້ ເຫັນບໍ່? ນີ້ແຫຼະ ຄັນເກົ່າອັນນີ້ ຫຼັກ ຫຼືວ່າ ນີ້ແຫຼະ ໂຕເກົ່າເນາະ. ມີແຕ່ເຮົາຊິສ້ອມໃໝ່. ມີດຂອງເຮົາ ຫຼືວ່າດາບນີ້ແຫຼະ ທີ່ເຮົາພົກໄປປ່າ ກໍຄືມີດໂຕນີ້ແຫຼະ. ມີແຕ່ເຮົາໄປຊອກເບິ່ງຫຼັກເນາະ ໄປເລາະຕັດຫຼັກນີ້ແຫຼະ. ແມ່ນ ເພາະວ່າມັນຢູ່ຫີນ. ມື້ນີ້ເຮົາບໍ່ໄດ້ຖືສາຍແອວ ເພາະວ່າເຮົາເຮັດປະຊື່ໆ ຍັງບໍ່ທັນໃສ່ສາຍແອວເນາະພີ່ນ້ອງ. ຖ້າວ່າເຮົາໃສ່ສາຍແອວກະເຮົາຊິຫ້າງໄວ້ເລີຍ. ແບບນີ້ແຫຼະ ໃສ່ ເປັນຄົນຍ່າງໄປເນາະທຸກຄົນ ບໍ່ຮູ້ວ່າໃຜ ຄືຊິບໍ່ແມ່ນທີມເຮົາ ຄົນໜຶ່ງເພິ່ນຖືອາວຸດໄປນະ. ໂຕນີ້ນີ້ເຮົາກັນບໍ່ໃຫ້ມັນ ໂອ້ ປີງໃຫຍ່. ອັນຄັນໂຕມັນຢຽບ ອັນສະປາ ສະປາທີ່ຢຽບນີ້ແຫຼະ ເຮັດໄວ້. ເວລາສັດໄປນີ້ ມັນເບິ່ງຄືຊິບໍ່ມີຫຍັງ ແບບນີ້ ມັນຈະຢຽບງ່າຍ. ລຸງເພິ່ນເຮັດບ່ອນນີ້ແຫຼະ ແຖວເທິງກໍແມ່ນ ເຮົາເຮັດໄວ້ ມື້ອື່ນມື້ຮືຈຶ່ງຄ່ອຍຫ້າງ. ໂອ້ ມີແຕ່ເຮົາອີກໄປຫາເບິ່ງບ່ອນເຮັດ. ອັນນີ້ກໍຄືຄັນເກົ່າ ນີ້ ເບິ່ງບ່ອນນີ້ ນີ້ ໂອ້ ໂຕເກົ່າ ໂຕເກົ່ານີ້ເຮົາເອົາອອກ. ມີແຕ່ເຮົາຊິໃສ່ຫຼັກໃໝ່ ນີ້ໃສ່ກັນບໍ່ໄດ້ແລ້ວ. ໂອ້ ແຕ່ກະວ່າຍັງດີຢູ່. ຄືຢາກຮຽນຮູ້ການໃສ່ກັບດັກ ໃສ່ແບບນີ້ ໃຫ້ລອດແບບນີ້ລະ. ຈາກນັ້ນກະເອົາຫຍ້າໃບທີ່ມັນແຫ້ງແບບນີ້ມາປົກໃສ່. ລຳໄປມັນຊິຢູ່ຕົງນີ້ແຫຼະ ດຽວບ່າວປອກທົດລອງໃຫ້ເບິ່ງ. ເຂົ້າໄປປ່າດົງຄຶບໃຫຍ່ ອຸດົມສົມບູນ. ໂອ້ ໃສ່ແຖວຢູ່ນີ້ນີ້ຂະໜາດ ບອກເລີຍ ຄັນຊິຕາຍ ອັດບໍ່ຂາດແນ່ນອນ. ມື້ນີ້ນີ້ເຮົາບໍ່ໄດ້ຫາງ ເພາະວ່າເຮັດໄວ້ຊື່ໆ ນີ້ທົດສອບ ຫຼືວ່າທົດລອງ. ໂອ້ ພໍໃຊ້ໄດ້ຢູ່. ບ່ອນນີ້ນີ້ມີເຂົາຈູດ ພໍ່ແມ່ພີ່ນ້ອງ. ໂອ້ ສຽງນົກເປົ່າ ຈອກກຣ ໂອ້ ລົມພັດເນາະ ຢູ່ພູນີ້ລົມພັດແຮງ. ນີ້ ປາດ ສົງໄສໝາກອັນນີ້ນີ້ແຫຼະ ມັນມາກິນພຸ້ນ ນົກໂຕນັ້ນ. ລົມພັດ ເຢັນດີ ຂຶ້ນພູນີ້ສະຫງົບ ງຽບດີ ບັນຍາກາດ. ເຂດພູນີ້ເຕັມແຕ່ກົກໃຫຍ່ ກົກໄມ້ໃຫຍ່ພຸ້ນ. ອັນນີ້ນີ້ແຖວຄືກັບດັກຄືສະໄໝກ່ອນ ສະໄໝບູຮານນະ ເພິ່ນເຮັດສອງຄົນ. ພຸ້ນ ຫຼັກກໍຄືກົກຕົ້ນໄມ້ເລີຍ ເຂົາເຈົ້າຕັດແຕ່ປາຍ ແລ້ວກໍມາເອົາເລີຍ ບໍ່ໄດ້ຕັດແຕ່ລຸ່ມ ແບບງ່າຍໆເລີຍແບບນີ້. ມີແຕ່ເຮົາພັກຜ່ອນກິນເຂົ້າກິນນ້ຳ ເພາະວ່າຫິວເຂົ້າແລ້ວ ພໍ່ແມ່ພີ່ນ້ອງເອີຍ. ກະບໍ່ມີຫຍັງກິນ ໄດ້ແຕ່ນົກໂຕດຽວ ໄດ້ແຕ່ນົກອັນນີ້ແຫຼະ. ກົກໄມ້ອັນນີ້ຄືຊິຮອດ 300-400 ປີ. ຢູ່ລຸ່ມກໍຈະມີຫ້ວຍ ຫ້ວຍນັ້ນແຫຼະ ທຳອິດທີ່ເຮົາເຮັດແຖວ ແຕ່ຫັ້ນມານີ້ເລີຍ ຂຶ້ນພູ. ພວກເພິ່ນລ່ານົກໂຕດຽວ ເຮົາເຮັດຍອກ. ຄືໝາກແຕງເອົາມາກິນຢູ່ປ່າ. ກະປູໂຕໃຫຍ່. ອໍ ເໝືອນກະປູທະເລເລີຍ. ລ້າງ ໂຕເຮົາຊິຖອກຂອງກິນເນາະ ພີ່ນ້ອງ ຕັກກິນນ້ຳກໍໄດ້. ເບິ່ງໃສ່ຕົວຫຼັງ. ໜ້າກິນເວີຍ ພໍ່ແມ່ພີ່ນ້ອງເອີຍ. ງ່າຍ ງ່າຍ. ຄັກໆ. ມາ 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 ພໍ່ແມ່ພີ່ນ້ອງ ມາກິນນຳກັນ. ຫຼັງຈາກເຮົາກິນເຂົ້າກິນນ້ຳສຳເລັດຮຽບຮ້ອຍ ເດີນທາງເມືອຖຽງ ພໍ່ແມ່ພີ່ນ້ອງ ເພາະວ່າເຮົາເຮັດທາງນີ້ນີ້ ເຮົາຂຶ້ນພູສູງຫຼາຍ ແລ້ວກະມື້ອື່ນຕໍ່ກັນໃໝ່. ແປກທີ່ສຸດ ບໍ່ຮູ້ວ່າມັນແມ່ນໂຕອີ່ຫຍັງ ໂຕກ້ວຍ ແຕ່ວ່າມັນເປັນແບບນີ້ ບໍ່ເຄີຍເຫັນເລີຍ ພໍ່ແມ່ພີ່ນ້ອງ. ໂອ້ ພໍ່ເຖົ້າເພິ່ນຈັບກະປູໂຕໃຫຍ່. ບ່ອນທ່ານ້ຳເຮົາ. ວ້າວ ມານໆໆ.